ມາກະອີກກະດອກ ເພິ່ນວ່າ. ທີ່ຈິງມັນກະໄດ້ເບິດຫັ້ນລະ ແຕ່ວ່າເຮົາໄດ້ເຫັນ ໄດ້ຍິນ ໄດ້ຟັງ ໄດ້ເຫັນດ້ວຍຕາເຈົ້າຂອງວ່າ ດິນແດນພຸດທະພູມນີ້ຂອງພະພຸດທະເຈົ້າມັນເປັນຈັ່ງໃດ ມັນແຕກຕ່າງກັນຢູ່ເດ້. ບໍ່ແມ່ນວ່າບໍ່ແຕກຕ່າງກັນ ຄືຈັ່ງເຮົາຢູ່ບ້ານເຮົານີ້ ເຮົາກໍຊິວ່າ ໂອ້ຍ ຜູ້ຍິງຍ່າງ ຜູ້ຊາຍຍ່າງ ກາບບໍ່ໄດ້ ໄຫວ້ບໍ່ໄດ້ ເຮົາກໍຊິຄິດແບບນີ້. ພໍເຮົາຄິດແບບນີ້ ເຮົາກໍກາບບໍ່ໄດ້ ໄຫວ້ບໍ່ໄດ້ ເຮົາກໍຖືຕົນຖືໂຕວ່າເປັນຜູ້ຍິງຜູ້ຊາຍ. ໂອ້ຍ ບໍ່ໄດ້ ຜູ້ຍິງ. ທີ່ຈິງພະພຸດທະເຈົ້າເຮົານີ້ ຈິດທີ່ເຮົານຳພາເຮົາຊຸມື້ນີ້ ຄືດວງຈິດເຮົານີ້ ຊິບໍ່ມີຜູ້ຍິງຜູ້ຊາຍ ບໍ່ມີຮູບມີຮ່າງ ແຕ່ມີຄວາມຮັບຮູ້ ມີຄວາມຮັບຮູ້. ເຮົາຊິບໍ່ຮູ້ວ່າເປັນຜູ້ຍິງຜູ້ຊາຍ ແຕ່ເຮົາມີຄວາມໂລບ ຄວາມໂກດ ຄວາມຫຼົງຄືກັນ ບໍ່ໄດ້ແຕກຕ່າງຈາກຜູ້ຍິງຜູ້ຊາຍ. ເພາະສະນັ້ນເຮົາມາອິນເດຍ ເຮົາມາລະລາຍພຶດຕິກຳໂຕຕົນທີ່ຜິດມານະ ມານີ້ ໂອ້ ຄືເປັນຈັ່ງຊີ້ ຄວາມເຊື່ອກໍຄືກັນ ເພິ່ນຊິໄຫວ້ພະ ເພິ່ນຊິສວດມົນ ເພິ່ນຊິພາສາໃດກໍຊ່າງ ກໍຄືອັນດຽວກັນ. ຈຸດມຸ່ງໝາຍກໍຄືມຸ່ງຕົງຕໍ່ພະສາສະດາ ຄືພະພຸດທະເຈົ້າເຮົານີ້ລະ. ໃຕ້ຕົ້ນໂພເປັນໝ່ອງນັ່ງ ໝ່ອງນັ່ງຂັດຄູ່ບັນລັງ. ເຈດີນີ້ສ້າງທີຫຼັງເດ້ ຄືຕົ້ນໂພນັ້ນ ໝ່ອງທີ່ເຂົາເຈົ້າເພິ່ນເອົາລ້ອມໄວ້ນະ ໝ່ອງເພິ່ນນັ່ງທີ່ແທ້ຈິງ ຫັນໜ້າໄປທິດຕາເວັນອອກ. ເພາະສະນັ້ນ ບ້ານເຮົາເຈົ້າໄປ ຖືວ່າເປັນສ້າງພະພຸດທະຮູບນີ້ ເປັນຫຍັງຄືໃຫ້ຫັນໜ້າໄປທາງທິດຕາເວັນອອກ? ຄ້າຍໆກັບວ່າຈຳລອງຈາກພະພຸດທະເຈົ້າກໍວ່າໄດ້ ເພາະວ່າພະພຸດທະເຈົ້າເພິ່ນຫັນໜ້າໄປທາງທິດຕາເວັນອອກເດ້ ຫັນໜ້າໄປຝັ່ງແມ່ນ້ຳເນລັນຊະລາ. ຈັກມື້ໜຶ່ງເຮົາກໍຊິໄດ້ໄປໝ່ອງທີ່ເພິ່ນອະທິຖານລອຍຖາດທອງຄຳຢູ່ຝັ່ງແມ່ນ້ຳເນລັນຊະລາ ຫັ້ນລະ ໝ່ອງນັ້ນລະ ເພິ່ນກໍຫັນໜ້າໄປທິດນັ້ນລະ. ເຮົາກໍຊິໄດ້ໄປສຶກສາ ໄປປະຕິບັດຢູ່ດົງຄະສີ ໝ່ອງເພິ່ນທໍລະມານຮ່າງກາຍພຸ້ນລະ ແລ້ວກໍຈັ່ງເດີນຂ້າມແມ່ນ້ຳເນລັນຊະລາມາຫາຕົ້ນພະສີມະຫາໂພ. ເພາະສະນັ້ນຕົ້ນພະສີມະຫາໂພນີ້ເຂົາຮຽກວ່າສະຫະຊາດ ເກີດຮ່ວມກັບພະພຸດທະເຈົ້າ ມີຫຍັງ 10 ຢ່າງ ພະເຈົ້າສຸໂທທະນະມາ ມີນາງພິມພາ ມີມະເຫສີ ມີພະລາຫຸນ ມີມ້າກັນນະກະ ມີນາຍສັນນະ ເຂົາເອີ້ນວ່າສະຫະຊາດເກີດຮ່ວມກັນ. ຄືຢ່າງເຮົາເກີດມາຮ່ວມກັນ ເປັນພໍ່ເປັນແມ່ ເປັນພີ່ເປັນນ້ອງກັນ ມີຜົວມີເມຍ ມີລູກມີຫຼານ ເກີດຮ່ວມກັນ ຈັ່ງໄດ້ຕັດສະຮູ້ເດ້. ພະພຸດທະເຈົ້າເຮົາກໍບໍ່ໄດ້ເກີດຜູ້ດຽວ ມີຄອບຄົວ ມີພະເຈົ້າສຸໂທທະນະເປັນພໍ່ ມີນາງພິມພາ ຍະໂສທະລາ ເປັນມະເຫສີ ມີພະລາຫຸນເປັນລູກ ມີລູກເດ້ ເຈົ້າຊາຍສິດທັດຖາ ແຕ່ພະພຸດທະເຈົ້າບໍ່ມີລູກ ເພິ່ນເປັນເຈົ້າຊາຍ ເພິ່ນມີລູກ ມີລູກພະລາຫຸນ ຕັດສະຮູ້ແລ້ວຈັ່ງໄດ້ເປັນພະພຸດທະເຈົ້າ. ທີ່ຈິງກໍບໍ່ແມ່ນພະພຸດທະເຈົ້າດອກ ຄືເປັນຜູ້ຮູ້ຜູ້ຕື່ນຜູ້ເບີກບານ ເພິ່ນກໍບໍ່ຮູ້ວ່າເພິ່ນເປັນພະພຸດທະເຈົ້າ ແຕ່ເຮົາຕັ້ງພະນາມໃຫ້ເພິ່ນວ່າບຸດດາ ພຸດທະ ພຸດທະ ຄືເພິ່ນຮູ້ເອງເຫັນເອງນະ ໃຕ້ຕົ້ນໂພ. ເວລາເຮົາອະທິຖານນີ້ໃຫ້ເຮົາສຳເລັດ ຄວາມໝາຍໃຫ້ສຳເລັດຄືພະພຸດທະເຈົ້າ ໃຫ້ສ້າງບາລະມີ ທານ ສິນ ພາວະນາ ເນກຂຳມະ ສັດທາ ປັນຍາ ບາລະມີ ໃຫ້ມັນສຳເລັດຄືພະພຸດທະເຈົ້າ. ເຮົາອະທິຖານ ນັ່ງຢູ່ໃຕ້ຕົ້ນໂພ ອະທິຖານໃຫ້ມັນເກີດຄວາມສຳເລັດທຸກສິ່ງທຸກຢ່າງ. ນັ້ນລະ ເຮົາມາປະເທດອິນເດຍມັນຊິແຕກຕ່າງກັນ. ບາດນີ້ຄົນກໍຄືກັນ ໃຫ້ເຮົາເບິ່ງຄົນ ບໍ່ຄືກັນຈັກຄົນ ແລ້ວກໍບໍ່ ເຮົາກໍຊິຄິດວ່າວຸ່ນວາຍ ເພ ທີ່ຈິງນີ້ມັນຄົນຫຼາຍຊື່ໆ ມັນບໍ່ໄດ້ວຸ່ນວາຍ ເຂົາບໍ່ໄດ້ຕີໄດ້ຂ້າໄດ້ຫຍັງກັນ ມັນເປັນກຳຂອງແຕ່ລະຄົນທີ່ມາເກີດ ເຮົາກໍຄືກັນແຫຼະ ບໍ່ແນ່ເຮົາອາດຊິໄດ້ມາເກີດຢູ່ແຜ່ນດິນອິນເດຍຄືກັນ ຖ້າຜູ້ໃດເກີດທັນວິປັດສະນານີ້ ກໍຕ້ອງເກີດຢູ່ປະເທດອິນເດຍເດ້ ນີ້ເຮົາກໍເກີດຢູ່ໄກ ນີ້ເຮົາກໍໄດ້ມາສຳຜັດ ໃຫ້ພິຈາລະນາເບິ່ງດ້ວຍຕາ ດ້ວຍຫູ ດ້ວຍຈິດໃຈເຈົ້າຂອງ ເຂົາສວດມົນນີ້ທັງອິດສະລາມ ທັງຮິນດູ ທັງສິກເດ້ ເປັນຫຍັງເຂົາຄືບໍ່ວ່າວຸ່ນວາຍ ຈັກສຽງຫຍັງຕໍ່ສຽງຫຍັງ ເພາະດວງຈິດເຮົານີ້ພຸ່ງໄປຫາພະພຸດທະເຈົ້າ ພຸ່ງໄປຫາພະບໍລົມສາສະດາ ນັ້ນລະ ຊິເປັນຢູ່ຈັ່ງຊີ້ 2500 ປີ 5000 ປີກໍຊິເປັນຢູ່ຈັ່ງຊີ້ ຈົນໝົດຍຸກຂອງພະສະມະນະໂຄດົມ ເພິ່ນຊິປ່ຽນໃໝ່ ເປັນຍຸກວິປັດສະນາ ເຮົາມາຍາມໃດກໍເປັນຢູ່ຊີ້ລະ ປະເທດອິນເດຍນີ້ ຖືກປະເທດອັງກິດຄອບງຳຢູ່ 200 ປີ 200 ກວ່າປີ ແຕ່ວ່າບໍ່ສາມາດປ່ຽນຈິດໃຈ ປ່ຽນສັດທາຂອງຄົນອິນເດຍໄດ້ ເອົາທໍລະມານ ເອົາເຮັດຈັ່ງໃດກໍຊ່າງບໍ່ປ່ຽນ ນຸ່ງຜ້າສາລີກໍນຸ່ງຄືເກົ່າ ໃຫ້ກິນໂຣຕີຢູ່ຈັ່ງຊີ້ລະ 200 ກວ່າປີ ຈົນອິນເດຍນີ້ ເປັນປະເທດທີ່ເປັນເອກະລັກຂອງເຈົ້າຂອງ ບໍ່ມີຜູ້ໃດຄອບງຳໄດ້ ໄດ້ຢ່າງດຽວຄືພາສາອັງກິດ ຄົນອັງກິດເອົາວັດທະນະທຳໃຫ້ອິນເດຍໄດ້ຢ່າງດຽວຄືພາສາອັງກິດ ນອກນັ້ນບໍ່ໄດ້ຈັກຢ່າງ ເຄີຍຢູ່ຈັ່ງໃດກໍຢູ່ຊັ້ນ ປ່ຽນບໍ່ໄດ້ ຜູ້ໃດຊິຄິດຊິມາປ່ຽນຄົນອິນເດຍນີ້ ສ່ວນມາກຊິຖືກລອບສັງຫານ ເພາະສະນັ້ນອິນເດຍນີ້ເປັນແຫຼ່ງຮຽນຮູ້ທຸກຢ່າງ ຕັ້ງແຕ່ການຢູ່ ການ ຕັ້ງແຕ່ເກີດ ການຢູ່ການກິນ ການທຳມາຫາກິນ ເຫັນບໍ່ ນິດໆໜ້ອຍໆ ເຂົາເຮັດໄດ້ໝົດ ເລັກໆນ້ອຍໆ ຫາຢູ່ຫາກິນ ເຮົາໄດ້ມາສຶກສາກໍວ່າເປັນບຸນຂອງເຮົາ ອັນນີ້ເຮົາກໍໄດ້ມາທຳບຸນນຳເພິ່ນແດ່ ວັດນັ້ນວັດນີ້ ເປັນຫຍັງກໍຕ້ອງມາໄຫວ້ພະໄກແທ້ ຕ້ອງໄປຂ້າມນ້ຳຂ້າມທະເລ ດິນແດນພຸດທະພູມນີ້ບໍ່ແມ່ນຄົນຊິໄດ້ມາງ່າຍໆ ໜຶ່ງ ມີກຳລັງຊັບ ສອງ ມີກຳລັງສັດທາ ສາມ ມີກຳລັງກາຍ ຖ້າເຮົາບໍ່ມີກຳລັງກາຍ ກຳລັງຊັບ ກຳລັງສັດທາ ມັນມາບໍ່ໄດ້ ຕ້ອງມີສັດທາອີ່ຫຼີ ຕັ້ງໃຈມຸ່ງໝັ້ນ ມີບໍ່ມີກໍຂວນຂວາຍ ຫາມາ ມາຢາກກາບພະພຸດທະເຈົ້າ ຄົນສີລັງກາ ເຫັນບໍ່? ຢືນສວດມົນຢູ່ເປັນຊົ່ວໂມງກໍຢືນໄດ້ ບໍ່ມີຜູ້ໃດມາເວົ້າໃຫ້ກັນເດ້ວ່າ ເປັນຫຍັງຄືຢືນສວດມົນ ເປັນຫຍັງຄືນັ່ງຈັ່ງຊັ້ນ ເປັນຫຍັງຄືນັ່ງຈັ່ງຊີ້ ເປັນຫຍັງຄືນອນກາບນອນໄຫວ້ ອັນນັ້ນມັນເປັນເອກະລັກຂອງແຕ່ລະຄົນ ເຮົາຊິໄດ້ເຂົ້າໃຈ ບໍ່ຊິມາຕູມາຕີມາເວົ້າມາວ່າໃຫ້ກັນ ໄທຄືເປັນຈັ່ງຊີ້ ລາວຄືເປັນຈັ່ງຊັ້ນ ບໍ່ແມ່ນ ພະພຸດທະເຈົ້ານີ້ບໍ່ມີໄທມີລາວ ບໍ່ມີຂະເໝນ ບໍ່ມີຝຣັ່ງນຳພາ ມີແຕ່ເປັນສາວົກຂອງພະພຸດທະເຈົ້າເທົ່ານັ້ນ ເບິ່ງຜ້າເຫັນບໍ່? ເຮີ້ຍ ຢ່າໄປຈັບຜ້າເຫຼືອງເພິ່ນ ແມ່ຊີຫົ່ມຜ້າເຫຼືອງ ຜ້າເສີຍຢູ່ ບໍ່ມີຜູ້ໃດວ່າ ຈັກແມ່ນພະ ຈັກແມ່ນໂຍມ ຈັກແມ່ນຫຍັງ ແມ່ຊີແມ່ຂາວ ແມ່ຊີກໍບໍ່ແມ່ນແຕ່ຫົ່ມແຕ່ຜ້າເຫຼືອງເດ້ ບໍ່ແມ່ນຫົ່ມແຕ່ຜ້າຂາວເດ້ ເຮົາມາອິນເດຍເຮົາເຫັນໝົດທຸກຢ່າງ ຈັກສີໃດຕໍ່ສີໃດ ສີນີ້ເປັນສັນຍະລັກຂອງແຕ່ລະປະເທດຊື່ໆ ປະເທດນີ້ກໍໃຫ້ນຸ່ງສີນີ້ເດີ ປະເທດນີ້ກໍໃຫ້ນຸ່ງສີນີ້ຊື່ ສີລັງການີ້ສີຊົມພູ ເຫັນບໍ່? ສີຊົມພູ ພະມ້າ ພະມ້າສີຊົມພູ ສີລັງກາ ສີຄ້ຳໆ ສີບັກໝາກ ລາງເທື່ອກໍໃສ່ຜ້າເຫຼືອງຄືຜ້າ ເຖິງຊິແຕກຕ່າງກັນກໍຈິງ ແຕ່ວ່າບໍ່ທະເລາະເບາະແວ້ງກັນເດ້ ຢູ່ໃຜຢູ່ມັນ ບໍ່ຕຳໜິຕິຕຽນກັນ ມຸ່ງເຂົ້າໄປຫາພະບໍລົມສາສະດາແລ້ວ. ເພາະສະນັ້ນເຮົາມານີ້ ເຮົາຊິຄາຍຫຼາຍໆຢ່າງ ຄາຍທິດຖິ ຄາຍໂຕຕົນ ຄາຍຄວາມຍຶດໝັ້ນຖືໝັ້ນ ເຈົ້າເປັນໄທ ຂ້ອຍເປັນລາວ ເຈົ້ານຸ່ງສີນັ້ນ ເຈົ້ານຸ່ງສີນີ້ ເຈົ້າບໍ່ກາບແບບຂ້ອຍ ຂ້ອຍກາບແບບເຈົ້າ ເຈົ້າບໍ່ນັ່ງແບບຂ້ອຍ ຊິບໍ່ມີ ຊິບໍ່ຕຳໜິຕິຕຽນ. ນັ່ງຈັ່ງໃດກໍໄດ້ສະມາທິ ນອນຈັ່ງໃດກໍໄດ້ສະມາທິ ໄດ້ຄືກັນ ໄຫວ້ຈັ່ງໃດກໍໄດ້ຄືກັນ ຕີລັງກາໄຫວ້ກໍໄດ້ ຖ້າຜູ້ໃດເຮັດໄດ້ ບໍ່ຕຳໜິຕິຕຽນ ບໍ່ວ່າໃຫ້ກັນ ບໍ່ປະທຸສຮ້າຍທາງວາຈາ ເຫັນບໍ່? ຜູ້ຍິງຊິມານັ່ງຕໍ່ໜ້າເຮົາ ເຮົາກໍບໍ່ວ່າ ຜູ້ຊາຍຊິມານັ່ງຕໍ່ໜ້າເຮົາ ເຂົາກໍບໍ່ວ່າ ຜູ້ຊິຍ່າງຂ້າມເຂົາ ເຂົາກໍບໍ່ວ່າ ລະທິດຖິໂຕຕົນ ຈິດວ່າງ ມີແຕ່ພຸດທະ ຄືພຸດທະເຈົ້າເທົ່ານັ້ນ. ບໍ່ມີໂຕ ບໍ່ມີຕົນ ສະບາຍ ຢ່າໄປຕຳໜິເຂົາ. ເຮົາລາງເທື່ອມັນຕິດມາເດ້ ຕິດມາຈາກເຮືອນຈາກຊານຈາກບ້ານເຮົາ ຕຳໜິໝູ່ຕຳໜິພວກ ຕຳໜິປະເທດນັ້ນປະເທດນີ້. ເຮົາມາອິນເດຍ ພະພຸດທະເຈົ້າ ກາຍວາຈາຈິດໃຈເຮົາຕ້ອງບໍລິສຸດ ບໍ່ເປັນຫຍັງ ແລ້ວແຕ່ວ່າເຮົາຊິເຮັດຈັ່ງໃດ ເສີຍ ຄືບໍ່ຮູ້ບໍ່ເຫັນ ແຕ່ເຮົາຮູ້. ເຮົາມາອິນເດຍມີອານິສົງຫຼາຍ ຫຼາຍຈົນເຮົາບອກຄົນບໍ່ໄດ້ພຸ້ນລະ. ຖ້າຜູ້ໃດມີສະຕິ ມີປັນຍາ ມີຄວາມຄິດ ມີຄວາມສະຫຼາດ ຊິເຫັນໝົດ ເພາະວ່າຢູ່ນີ້ມີທຸກເຊື້ອທຸກສາຍ ທຸກຊັ້ນທຸກວັນນະ ແລ້ວກໍບໍ່ມີວັນນະ ບໍ່ມີເຈົ້າ ບໍ່ມີນາຍ ເຫັນບໍ່? ຈັກແມ່ນໃຜເປັນເຈົ້າເປັນນາຍ ຈັກແມ່ນໃຜເປັນລູກນ້ອງ ຢູ່ນຳກັນ ໄຫວ້ນຳກັນ ເຫັນບໍ່? ນີ້ລະເຮົາມາລະລົດໂຕຕົນ ແລ້ວເຮົາຊິມີອານິສົງຫຼາຍ. ກັບເມືອນີ້ເຮົາຊິຍິ້ມແຍ້ມແຈ່ມໃສ ສະບາຍອົກສະບາຍໃຈ ທຳມາຫາກິນ ລ້ຽງຊີບເຮົາຢູ່ດີມີແຮງ ກໍກັບຄືນມາອີກຫາພະພຸດທະເຈົ້າ. ຂ້ອຍນີ້ໄປໄຫວ້ຢູ່ປະເທດໄທເດີ ປະເທດລາວ ປະເທດໃດກໍຊ່າງ ໄປໄຫວ້ຈັ່ງໃດ ເກົ່າບໍ່ເກົ່າ ດີບໍ່ດີ ດີແຕ່ລະໝ່ອງກໍໄດ້ ແຕ່ວ່າກໍຍັງສູ້ໝ່ອງພະພຸດທະເຈົ້າບໍ່ໄດ້. ຄັນໄດ້ມາພະພຸດທະເຈົ້ານີ້ ບໍ່ມີເງິນກໍຢາກມາ ຂວນຂວາຍມາ ພໍໄດ້ຄ່າຕົວເຄື່ອງບິນກໍມາ ຍ້ອນຫຍັງ? ຢາກມາໄຫວ້ມາກາບ ມາເຫັນ ເຫັນດ້ວຍຕາເຈົ້າຂອງ ໄດ້ຍິນດ້ວຍຫູເຈົ້າຂອງ ໄດ້ສຳຜັດດ້ວຍຈິດໃຈເຈົ້າຂອງ ຈິດໃຈເຮົາກໍສະບາຍ ໂລ່ງ ຢ່າໄປຍຶດໄປຖືມັນຫຼາຍ ເຮືອນຊານບ້ານຊ່ອງ ເຂົ້າຂອງເງິນທອງ ວັດວາສາສະໜາ ບໍ່ແມ່ນຂອງເຮົາຈັກອັນ. ພະພຸດທະເຈົ້າເພິ່ນກໍຍັງບໍ່ຂອງເພິ່ນ ຄິດໄປຈັ່ງຊີ້ນະ ເຮົາກໍໄປໄດ້ສະບາຍ. ສ້າງບຸນສ້າງທານກໍຄືໄດ້ເງິນທານໃຫ້ເພິ່ນ ໄດ້ມາມີອານິສົງ ໄດ້ມາທານຢູ່ປະເທດດິນແດນຂອງພະພຸດທະເຈົ້າ. ຫາຍາກ 100 ຄົນນີ້ຊິໄດ້ມາພໍ 10 ຄົນບໍ່? 1000 ຄົນໄດ້ພໍ 100 ຄົນບໍ່? ບາງຄົນບໍ່ຮູ້ຊ້ຳ ໄປຫຍັງ ໄປອິນເດຍ ໂອ້ຍ ມີແຕ່ຄົນສົກກະປົກ ມີແຕ່ຈັ່ງຊັ້ນຈັ່ງຊີ້. ພະພຸດທະເຈົ້າເຮົາເພິ່ນຢູ່ກັບຂອງສົກກະປົກ ເກີດຈາກມູດຈາກຄູດ ແຕ່ເຂົາມອງບໍ່ເຫັນ ມັນບໍ່ໄດ້ເກີດຈາກຜູ້ດີເດ້ ມັນເກີດຈາກຂອງຜູ້ນີ້ ແລ້ວມັນສຳຄັນໃຫ້ເຮົາເປີດໃຈກວ້າງໂລ່ງໄປໝົດ ສະບາຍໃຈ. ຮອດມື້ພາໄປ ໄປນັ້ນໄປນີ້ ພະຍາຍາມເບິ່ງ ເບິ່ງແລ້ວກໍຄິດ ພິນິດພິຈາລະນາເອົາ ແຕ່ລະຄົນ ແຕ່ລະຄົນ ຜູ້ຄິດຖືກກໍຖືກເດ້ ຜູ້ຄິດບໍ່ຖືກກໍ ໂອ້ຍ ວຸ່ນວາຍຈັ່ງຊັ້ນຈັ່ງຊີ້. ຢ່າໄປຍຶດ ຢ່າໄປຖື ຫູໄດ້ຍິນຊື່ໆ ຕາກໍເຫັນຊື່ໆ ຈິດກໍຮັບຮູ້ຊື່ໆ. ເຂົາຊິເປັນຈັ່ງຊັ້ນ ມັນເປັນເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາ ເຮົາກໍສະບາຍໃຈ. ໄປປະເທດໃດກໍຊ່າງ ວາງບໍ່ໄດ້ຄືມາອິນເດຍ. ໄປຍຸໂຣບ ໄປແຄນາດາ ໄປເຢຍລະມັນ ໄປຈົນບໍ່ຈົນກໍຊ່າງ ສູ້ປະເທດອິນເດຍບໍ່ໄດ້ຈັກໝ່ອງ ໃນແນວພຸດເຮົາເດ້. ຖ້າໄປກິນໄປຫຼິ້ນໄປມ່ວນໄປສະໜຸກສະໜານແມ່ນ ເຮົາສົງໄສເດ້ເລື້ອຍໆ ວ່າພະພຸດທະເຈົ້າເຮົາເປັນຫຍັງຄືບໍ່ໄປເກີດຢູ່ຍີ່ປຸ່ນເອົາ? ພະພຸດທະເຈົ້າເຮົາເປັນຫຍັງຄືບໍ່ໄປເກີດຢູ່ປະເທດອາເມລິກາ? ພະພຸດທະເຈົ້າເປັນຫຍັງຄືບໍ່ໄປເກີດຢູ່ຢູໂຣບ? ດີກະດອກ ຊິມາເກີດໃນພວກໝູ່ນີ້. ມັນເຫັນສັດຈະ ມັນເຫັນສັດຈະທຳ ຄວາມແກ່ ຄວາມເກີດ ຄວາມເຈັບ ຄວາມຕາຍ. ຍິ່ງຖ້າເຮົາໄດ້ໄປເມືອງພາລານະສີນີ້ ໂອ້ຍ ຂົນໄປເຜົາທົ່ວທີບທົ່ວແດນ ເຄຍລົງ ຂົນເຜົາເຄຍລົງ. ເພື່ອມັດໃສ່ຫຼັງຄາລົດແກ່ ນັ້ນລະ ຖ້າມີໂອກາດອາດຊິໄດ້ໄປເທດເມືອງພາລານະສີ ແມ່ນ້ຳຄົງຄາເນາະ ນັ້ນລະ.